ທີສອນແບບອຸປະໄນ ໝາຍເຖິງຂະບວນການທີ່ຜູ້ສອນໃຫ້ຜູ້ຮຽນເກີດການຮຽນຮູ້ຕາມຈຸດປະສົງທີ່ກຳນົດໄວ້ ໂດຍການຍົກຕົວຢ່າງ, ຂໍ້ມູນ, ຄວາມຄິດ, ເຫດການ, ສະຖານະການ, ປາກົດການທີ່ມີຫຼັກການ, ແນວຄິດຕ້ອງການສອນໃຫ້ຜູ້ຮຽນ ມາໃຫ້ຜູ້ຮຽນສຶກສາວິເຄາະຈົນສາມາດດຶງຫຼັກການ, ແນວຄິດທີ່ແຝງຢູ່ອອກມາ ເພື່ອນຳໄປໃຊ້ສະຖານະການອື່ນໆ ຫຼືເວົ້າໂດຍຫຍໍ້, ວິທີສອນແບບອຸປະໄນ ເປັນການສອນທີ່ໃຫ້ຜູ້ຮຽນສະຫຼຸບຫຼັກການຈາກຕົວຢ່າງຕ່າງໆດ້ວຍຕົວເອງ. ຈຸດປະສົງແມ່ນເພື່ອໃຫ້ນັກຮຽນໄດ້ຝຶກທັກສະການຄົ້ນຄິດ, ການວິເຄາະ, ສາມາດເຂົ້າໃຈຫຼັກການ ຫຼື ບັນຫາສຳຄັນໄດ້ດ້ວຍຕົວເອງ, ເຮັດໃຫ້ເກີດການຮຽນຮູ້ກ່ຽວກັບຫຼັກການ, ແນວຄິດ ຫຼື ຂໍ້ຄວາມຕ່າງໆ ເປັນທີ່ເຂົ້າໃຈ. ຂັ້ນຕອນຂອງການສອນແບບອຸປະໄນ ປະກອບມີສີ່ຂັ້ນຕອນ. ເຮົາມາເລີ່ມເຂົ້າຂັ້ນຕອນທີໜຶ່ງກັນເລີຍ. ຂັ້ນຕອນທີໜຶ່ງ ຜູ້ສອນ ຫຼື ຜູ້ຮຽນຍົກຕົວຢ່າງ, ຂໍ້ມູນ, ຄວາມຄິດ, ເຫດການ, ສະຖານະການ, ປາກົດການທີ່ມີຫຼັກການ, ແນວຄິດທີ່ຕ້ອງການສອນໃຫ້ແກ່ຜູ້ຮຽນ ມາໃຫ້ຜູ້ຮຽນສຶກສາວິເຄາະ, ສາມາດດຶງເອົາອອກມາສ້າງເປັນຫຼັກການ, ແນວຄິດທີ່ເປັນລັກສະນະຍ່ອຍໆຂອງສິ່ງທີ່ຈະຮຽນຮູ້. ຂັ້ນຕອນທີສອງ ຜູ້ຮຽນສຶກສາ ແລະ ວິເຄາະຫຼັກການທີ່ແຝງຢູ່ໃນຕົວຢ່າງ ໂດຍອາຈານແບ່ງນັກຮຽນອອກເປັນກຸ່ມຍ່ອຍ ເພື່ອໃຫ້ນັກຮຽນໄດ້ສຶກສາ. ອາຈານໄດ້ຢາຍໃບກິດຈະກຳ ແລະ ໃບຄວາມຮູ້ໃຫ້ນັກຮຽນແຕ່ລະກຸ່ມ ເພື່ອໃຫ້ນັກຮຽນໄດ້ປະຕິບັດຕາມຂັ້ນຕອນທີ່ອາຈານກຳນົດໃຫ້. ຂັ້ນຕອນທີສາມ ຜູ້ຮຽນສະຫຼຸບຫຼັກການ ແລະ ແນວຄິດທີ່ໄດ້ຈາກຕົວຢ່າງ. ຂັ້ນຕອນນີ້ແມ່ນອາຈານຈະໃຫ້ນັກຮຽນອອກມາສະຫຼຸບບົດຮຽນ ໂດຍອາຈານແມ່ນເປັນຄົນເລືອກເອົາ. ຈາກນັ້ນອາຈານກໍໄດ້ສະຫຼຸບບົດຮຽນຄືນ. ຂັ້ນຕອນທີສີ່ ຜູ້ສອນປະເມີນການຮຽນຂອງຜູ້ຮຽນ, ເຊິ່ງອາດປະເມີນຈາກການສະຫຼຸບບົດຮຽນຂອງແຕ່ລະກຸ່ມ ແລະ ການຕັ້ງໃຈເຮັດວຽກກຸ່ມ ແລະ ການຖາມຂໍ້ຂ້ອງໃຈຂອງນັກຮຽນ. ຂໍ້ດີ ແລະ ຂໍ້ຈຳກັດຂອງການສອນແບບອຸປະໄນ. ຂໍ້ດີ ເປັນວິທີສອນທີ່ຜູ້ຮຽນສາມາດຄົ້ນພົບຄວາມຮູ້ດ້ວຍຕົວເອງ, ຈຶ່ງເຮັດໃຫ້ເກີດຄວາມເຂົ້າໃຈ ແລະ ຈົດຈຳໄດ້ດີ. ເປັນວິທີສອນທີ່ຊ່ວຍໃຫ້ຜູ້ຮຽນໄດ້ພັດທະນາທັກສະການຄົ້ນຄິດ, ວິເຄາະ ອັນເປັນເຄື່ອງມືສຳຄັນຂອງການຮຽນຮູ້. ເປັນວິທີສອນທີ່ຊ່ວຍໃຫ້ຜູ້ຮຽນໄດ້ເນື້ອໃນຄວາມຮູ້, ຫຼັກການ, ແນວຄິດ, ເຊິ່ງຜູ້ຮຽນສາມາດນຳໄປໃຊ້ໃຫ້ເປັນປະໂຫຍດໃນການຮຽນຮູ້ເລື່ອງອື່ນໆໄດ້. ຂໍ້ຈຳກັດ ເປັນວິທີສອນທີ່ໃຊ້ເວລາຄ່ອນຂ້າງຫຼາຍ, ເປັນວິທີສອນທີ່ອາໄສຕົວຢ່າງທີ່ດີ. ຖ້າຜູ້ສອນບໍ່ເຂົ້າໃຈໃນການກຽມຕົວຢ່າງທີ່ຄອບຄຸມລັກສະນະສຳຄັນຂອງຫຼັກການ, ແນວຄິດທີ່ສອນ, ການສອນກໍ ບໍ່ປະສົບຜົນສຳເລັດ. ເປັນວິທີສອນທີ່ຜູ້ຮຽນຕ້ອງຄົ້ນຄິດຫາຄຳຕອບດ້ວຍຕົວເອງ. ຖ້າຜູ້ຮຽນຂາດທັກສະພື້ນຖານໃນການຄິດ ແລະ ການເຮັດວຽກຮ່ວມກັນເປັນກຸ່ມອາດບໍ່ເກີດຜົນທີ່ຕ້ອງການ.